ຊ່ວຍຢູ່ ຍາມນີ້ຈະໃຫ້ເຈົ້າ 2 ລ້ານ ດຽວນີ້ເຈົ້າຊິຊື້ຫຍັງ? ເຈົ້າ. ຊື້ເຄື່ອງບ່ອນນອນບໍ? ຊື້ໄມ້ປູເຮືອນບໍ? ມີແຕ່ຊື້ຜ້າຫົ່ມ ຊື້ຫຍັງ? ກັບ ຊື້ເຄື່ອງໃຊ້ເດີ. ເຈົ້າ ເຈົ້າ. ຊື້ເຄື່ອງໃຊ້ຢູ່ເຮືອນນະເດີ. ເຈົ້າ ເຈົ້າ. ຊິໃຫ້ໜຸ່ມ 90 ລ້ານກີບ ມື້ໃດໄປວຽງລະໂທ 3 ລ້ານເດີ ຊິໂອນໃຫ້ເດີ. ເຈົ້າ ເຈົ້າ. ໂດຍ ເຈົ້າ. ມາທຸກຄົນ ໄປຫາອົງກີຂານ ພໍດີມີ FC ເພິ່ນຢາກໃຫ້ເງິນ ບໍ່ຫຼາຍດອກ 2 ລ້ານ ເພິ່ນວ່າ ເພິ່ນຢາກໃຫ້ເງິນໄປຊື້ເສື້ອ ເພິ່ນເຫັນເສື້ອນອນຜ້າຫົ່ມຫັ້ນນະ ຂີ້ລ້າຍ ເພິ່ນກໍເລີຍຢາກໃຫ້ເງິນງົບ 2 ລ້ານໄປຊື້ເຄື່ອງຊື້ຂອງຫັ້ນແຫຼະ. ດຽວໄປຫາອົງກີຂານຢູ່ເຮືອນບໍ່? ໂອ້ຍ ເມື່ອຍ ຫາກິນເຂົ້າອີ່ມເມື່ອກີ້ແລ້ວມາ ຄົນເອີຍ. ຢູ່ ຢູ່ບໍ່? ຢູ່ ຢູ່ບໍ່? ບໍ່ຂີ້ຄ້ານເດ້. ເພິ່ນໂທມາຫາເມື່ອກີ້ ເພິ່ນວ່າຢາກໃຫ້ເງິນໄປຊື້ຜ້າຫົ່ມ ຊື້ ນີ້ ລົມເພິ່ນດູ ນີ້ພໍດີ. ອາໂລ ສະບາຍດີ. ເປັນຈັ່ງໃດ? ບໍ່ຮູ້ເປັນຈັ່ງໃດຫັ້ນນະ. ເປີດລຳໂພງແມ່ ເປີດລຳໂພງເດີ ບໍ່ຕ້ອງເປີດຈໍເດີ ບໍ່ຕ້ອງເປີດຈໍ ເປີດລຳໂພງເດີ ອົງອັນໜຸ່ມ 90 ຟັງນຳ. ໂດຍ ໂດຍ ອ້າຍ. ເປີດຈໍເດີ. ເຈົ້າ ເຈົ້າ ເຈົ້າ. ຟັງນຳກັນ. ເຈົ້າ. ເຫັນຕິດຕາມຕັ້ງແຕ່ທຳອິດມາ ຄິດຢາກຊ່ວຍຢູ່ ຍາມນີ້ຈະໃຫ້ເຈົ້າ 2 ລ້ານ ດຽວນີ້ເຈົ້າຊິຊື້ຫຍັງ? ເຈົ້າ. ຊື້ເຄື່ອງບ່ອນນອນບໍ? ຊື້ໄມ້ປູເຮືອນບໍ? ມີແຕ່ຊື້ຜ້າຫົ່ມ ຊື້ຫຍັງ? ກັບ ຊື້ເຄື່ອງໃຊ້ເດີ. ເຈົ້າ ເຈົ້າ. ຊື້ເຄື່ອງໃຊ້ຢູ່ເຮືອນນະເດີ. ເຈົ້າ ເຈົ້າ. ຊິໃຫ້ໜຸ່ມ 90 ລ້ານກີບ ມື້ໃດໄປວຽງລະໂທ 3 ລ້ານເດີ ຊິໂອນໃຫ້ເດີ. ເຈົ້າ ເຈົ້າ. ໂດຍ ເຈົ້າ. ວ່າແມ່ນຈາກ ບໍ່ຕ້ອງເວົ້າຊື່ໄດ໋ ວ່າຈາກອັນ ອ້າຍໃຫຍ່ຊຽງປາງ ອ້າຍຢູ່ວຽງ. ເຈົ້າ ເຈົ້າ ເຈົ້າ. ເພາະວ່ານັ້ນແລ້ວເດີ ໜຸ່ມ 90 ເດີ ຈື່ບໍ່ ບໍ່ເວົ້າຊື່ເດີ. ໂດຍ ໂດຍ ອ້າຍ ອ້າຍໜຸ່ມຊຽງປາງເນາະ ເຈົ້າເນາະ. ຮະ? ອ້າຍຊຽງປາງເນາະ. ບໍ່ແມ່ນ ອ້າຍໃຫຍ່ຊຽງຂວາງ ອ້າຍຢູ່ຊຽງຂວາງ. ອໍ ອ້າຍໃຫຍ່ຊຽງຂວາງ ພໍດີຕອນນີ້ນ້ອງກໍອັດຄລິບຢູ່ ອັດຄລິບວິດີໂອຫັ້ນແຫຼະ. ເອີ ຈັກໜ້ອຍນ້ອງກໍເວົ້າອອກໄປເລີຍວ່າຂອບໃຈນຳອ້າຍໃຫຍ່ເພິ່ນສະໜັບສະໜູນ. ໂດຍ ໂດຍ. ເລື່ອງບ່ອນຢູ່ບ່ອນນອນໃຫ້ອົງຂີ້ຄ້ານ. ໂດຍ. ເຈົ້າ. ໃຫ້ໜຸ່ມ 90 ຫັ້ນລ້ານໜຶ່ງ ກໍເວົ້າເປັນຄວາມຈິງ ກໍບໍ່ເວົ້າຊື່ເວົ້າສຽງ ບໍ່ຕ້ອງເອົາຮູບເອົາຫຍັງໄປລົງເດ້. ໂດຍ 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 ໂດຍ. ແລ້ວມື້ໜ້າເມືອວຽງລະພາລາວໄປຫຼິ້ນນຳອ້າຍເດີ. ໄດ້ອີກປະມານອາທິດປາຍ ນ້ອງໜ້າຈະໄດ້ຂຶ້ນວຽງອ້າຍ. ລົດໄປຮັບ ຮະ? ປະມານອາທິດປາຍໜ້າຈະໄດ້ຂຶ້ນວຽງຢູ່. ບໍ່ ຄັນໄດ້ເມືອລະໂທຫາ ບໍ່ເປັນຫຍັງ. ໂດຍ ໂດຍ. ຄັນອ້າຍໄດ້ຢູ່ຫັ້ນ ອ້າຍບໍ່ໄດ້ໄປຕ່າງແຂວງ ລະຊິບອກເພິ່ນມາຫຼິ້ນນຳ. ເຈົ້າ ເຈົ້າ ເຈົ້າ. ມີແຕ່ບອກລາວເວົ້າຕື່ມວ່າ ເຂົາຖາມວ່າຂີ້ຄ້ານຍ້ອນຫຍັງ ຂີ້ຄ້ານບໍ່ຖືກໃຜບູ ມີແຕ່ຕື່ມຄຳເວົ້ານີ້ເດີ. ໂດຍ. ຕໍ່ໄປມັນອອກເດີ ມັນເປັນຕະຫຼົກເດີໂຕນີ້ເດີ. ເຈົ້າ ເຈົ້າ. ເຂົາແຮ່ງຊິຕິດຕາມອີກໄດ໋. ໂດຍ. ສົ່ງ QR ມາເດີ ມີແຕ່ວ່າເວົ້າອົງຂີ້ຄ້ານຫັ້ນວ່າ ຊື້ເຄື່ອງໃຊ້ບ່ອນນອນຫັ້ນ. ເຈົ້າ. ຊື້ສັງຫຍັງກໍຊື້ໂລດ. ໂດຍ ໂດຍ. ພາລາວໄປຊື້. ເຈົ້າ ອ້າຍ. ພາລາວໄປຊື້ກໍຖ່າຍຄລິບ ຄືເຈົ້າເຮັດຫັ້ນລະບໍ ກໍວ່າທີ່ໃຫຍ່ເພິ່ນຊຽງຂວາງເພິ່ນສະໜັບສະໜູນ ກໍເຫັນເຈົ້າພາລາວໄປຊື້ເຂົ້າ ກໍຍັງພາໄປນຳກັນ ກໍໄດ້ເຂົ້ານຳເປົາ ກໍໄປຊື້ ກໍໄດ້ເຫັນບໍ່? ແມ່ນ ແມ່ນ. ກໍພາລາວໄປຊື້ຢ່າງດີ. ໂດຍ. ໃຫ້ສັງຄົມເພິ່ນເບິ່ງ ສະໜັບສະໜູນແນວມັນດີ. ໂດຍ. ຜູ້ອື່ນເຂົາຊິເວົ້າແນວໃດກໍເລື່ອງເຂົາ ກ່ຽວ ເຂົາຢາກໃຫ້ກໍໃຫ້ ເຂົາພໍໃຈໃຫ້ ບໍ່ໄດ້ກ່ຽວນຳໃຜ. ໂດຍ. ເລື່ອງໃຜເລື່ອງມັນ. ໂດຍ ມີແຕ່ບໍ່ໃຫ້ແຕະຕ້ອງຮອດພັກລັດເຂົາແລ້ວກໍແລ້ວເນາະ. ແມ່ນ ແມ່ນ ອັນນີ້ນ້ອງບໍ່ແຕະຢູ່ແລ້ວ ອັນນີ້ນ້ອງ ເຮົາກໍ ຊື່ນໄປເດີ. ໂດຍ. ຄົນຕິດຕາມຫຼາຍໆ ສົ່ງ QR ມາ ອ້າຍຊິຂຽນໃສ່ QR ກໍວ່າຊ່ອຍອົງຂີ້ຄ້ານ. ໂດຍ. ຊື້ເຄື່ອງບ່ອນນັ່ງບ່ອນນອນ ໄດ້ໜຸ່ມ 90 ວ່າຊັ້ນ ແລ້ວກໍແລ້ວ ແລ້ວປັນກັນຕາມນັ້ນເດີ. ໂດຍ ໂດຍ. ເອີ ຟັງນຳກັນແລ້ວຕິຫັ້ນນະ ອົງຂີ້ຄ້ານ. ເຈົ້າ ເຈົ້າ ແມ່ນແລ້ວ ແມ່ນແລ້ວ ຟັງນຳກັນແລ້ວ. ເວົ້າແຮງແດ່ເພິ່ນ. ເອີ ພຸ້ນເດີ ແຕ່ບໍ່ເວົ້າຊື່ເດີ ຂອບໃຈອ້າຍໃຫຍ່ຊຽງຂວາງ. ເຈົ້າ ເຈົ້າ ເຈົ້າ. ປັດຈຸບັນເພິ່ນຢູ່ວຽງ ກໍເວົ້ານັ້ນແຫຼະ ກໍແລ້ວເທົ່ານັ້ນເດີ. ເຈົ້າ ເຈົ້າ. ອົງຂີ້ຄ້ານເດີ ຈື່ເດີ ຄຳເວົ້າເດີ. ໂດຍ ໂດຍ ເຈົ້າ ເຈົ້າ ເຈົ້າ. ບໍ່ເວົ້າຊື່ນັ້ນຊື່ນີ້ເດີ. ບໍ່ ບໍ່ ບໍ່. ເຂົາເຈົ້າເຂົ້າໃຈແລ້ວແຫຼະ. ເຈົ້າ ເຈົ້າ. ບ້ານວຽງທອງກໍມາທາງຊຽງຂວາງພີ້ບໍ່? ເຈົ້າ ເຈົ້າ ແມ່ນບໍ່? ປີກຢູ່ທ່າສີແມ່ນບໍ່? ແມ່ນແຫຼະອ້າຍ. ທ່າສີແມ່ນບໍ່? ແມ່ນແຫຼະ. ແໝ ຈຸອ້າຍເມືອບ້ານ ອ້າຍກໍຂີ່ລົດ ຄັນເທື່ອລະຂີ່ລົດກໍຂີ່ໄປທາງນັ້ນແຫຼະເນາະ. ວຽງທອງເຄີຍໄປແລ້ວ ໄປທາງຫຼັກ 20 ຕົວະ. ໂດຍ ໂດຍ ແມ່ນແຫຼະ. ລອຍໄປຫຼັກ. ແມ່ນ ພາສີໄປຮ້ອຍໄປຫຼັກ. ເຈົ້າ ເຈົ້າ. ມີແຕ່ເທົ່ານັ້ນແຫຼະ. ເຈົ້າ ເຈົ້າ. ໜຸ່ມເກົ້າສິບມັນສົ່ງ QR ມາ LDB ມີບໍ່? ພັດທະນາລາວມີບໍ່? ມີເຈົ້າ. ຊິໂອນໃຫ້ຕອນນີ້ເລີຍເດີ ບໍ່ໄດ້ຕົວະ ສົ່ງມາໂລດ. ໂດຍ ໂດຍ ໂດຍ. ແລ້ວກໍມີແຕ່ຖ່າຍຄລິບແລ້ວກໍເວົ້າເລີຍ. ເຈົ້າ ເຈົ້າ. ຂອບໃຈພີ່ໃຫຍ່ເດີ ພີ່ໃຫຍ່ຊຽງຂວາງ ສະໜັບສະໜູນ. ໂດຍ. ຊື້ເຄື່ອງບ່ອນນອນໃຫ້ອົງຂີ້ຄ້ານ 2 ລ້ານ. ເຈົ້າ ເຈົ້າ. ໃຫ້ໜຸ່ມເກົ້າສິບລ້ານໜຶ່ງ ເວົ້າເທົ່ານັ້ນແຫຼະ ກໍເລີຍບໍ່ເວົ້າກໍໄດ້ແລ້ວ ຊື່ສຽງ. ໂດຍ ໂດຍ. ເປັນ 3 ລ້ານເດີ ຊິໂອນໃຫ້ເດີ ຊິຂຽນຢູ່ໃນລາຍການໂອນເງິນນັ້ນໝົດດອກ. ເຈົ້າ ເຈົ້າ ເຈົ້າ. ໂດຍອ້າຍ ຂອບໃຈຫຼາຍອ້າຍ. ຂອບໃຈຫຼາຍເດີ. ສົ່ງ QR ມາ. ເຈົ້າ ເຈົ້າ. ເວົ້າໄດ້ເດີ ອັນວ່າຄວາມຂີ້ຄ້ານບໍ່ຖືກໃຜບໍ່ຮູ້ ຄັນບໍ່ຍິນຄຳນີ້ບໍ່ໄດ້ເດ້. ເຈົ້າ ເຈົ້າ ເຈົ້າ. ເດີ ຄຳນີ້ເດີ. ໂອເຄອ້າຍ. ເຈົ້າ ເຈົ້າ. ຈະໄປຖາມ ນອນຂີ້ຄ້ານ ຄວາມຂີ້ຄ້ານບໍ່ຖືກໃຜບໍ່ຮູ້ດອກ. ເຈົ້າ ເຈົ້າ ເຈົ້າ. ຕື່ມໄປອີກເດ້. ໂດຍ. ມັນໜັກແໜ້ນຕື່ມ ເຂົາເຊື່ອເຂົາຄວາມຕະຫຼົກນະນີ້ນະ. ເຈົ້າ ເຈົ້າ. ໂອເຄ ສົ່ງ QR ມາ. ໂດຍ ໂດຍ. ໂດຍ ໂດຍ ໂດຍ. ໂອ້ ຂອບໃຈຫຼາຍໆເດີ. ຂອບໃຈຫຼາຍເດີ. ເຫັນບໍ່? ຂອບໃຈເພິ່ນອີກ. ຂອບໃຈຫຼາຍເດີ. ເພິ່ນສຸດໃຈດີເລີຍ ເພິ່ນໃຫ້ເຈົ້າ 2 ລ້ານ ໃຫ້ຂ້ອຍລ້ານໜຶ່ງ. ເຈົ້າ ເຈົ້າ. ນີ້ ເຮັດໃຫ້ເພິ່ນຮັກ ເຮັດໃຫ້ເພິ່ນຮັກ ເພິ່ນກໍຮັກ. ເພາະວ່າສັງຄົມເຮົາກໍມີສອງທາງ ກໍຄືເພິ່ນເວົ້າແຫຼະ ເພິ່ນກໍເຕັມໃຈຊ່ວຍ ແຕ່ວ່າເພິ່ນບໍ່ປະສົງອອກນາມ ກໍເພິ່ນຢາກຊ່ວຍຫັ້ນນະ. ເພິ່ນກໍຊ່ວຍ. ໂອເຄ ຂອບໃຈຫຼາຍ. ຂອບໃຈຫຼາຍເດີ ຂອບໃຈເດີ.